ໄປ ໄປ ເອົາໄປບ້ານເພິ່ນແລ້ວ ເອົາລະມືໄປ ເອົາລະມືໄປ ເອົາມື ວ່າຂໍເຮັດແດ່ລູກເອີຍ ຈັກບາດຈັກໃດແມ່ ຊິເຮັດເບິ່ງ ມັນບໍ່ດີໃນໃຈເລີຍ ໃຜກໍຢາກຮ້າຍເນາະ ໂອ້ຍ ໂອ້ຍ. ໂອເຄເດີພີ່ນ້ອງເດີເນາະ ເອົາ ຈັ່ງໃດກໍໄດ້ ສະບາຍດີແມ່ໆ FC ຕອນນີ້ດຽວນ້ອງຫຼ້າກະເນາະ ຄືຊິບໍ່ໄດ້ຢູ່ ຈົບວຽກແລ້ວພີ່ນ້ອງເອີຍ ດຽວຊິເມືອທາງພຸ້ນກ່ອນເນາະ ເມືອ ເມືອຖ່າຍຄົນດັງບໍ່? ເມືອຖ່າຍຄົນດັງກ່ອນເນາະ ເມືອເບິ່ງກ່ອນຫັ້ນນະ ຖ້າວ່າເພິ່ນບໍ່ອະນຸຍາດໃຫ້ຖ່າຍກະ ເຮົາຢາກເມືອເບິ່ງ ເຫັນ ເອົາໄປເອີຍ ເຮົາຢາກເມືອເບິ່ງ ໜ້າຕາຄົນໂຫດມັນເປັນແບບໃດຫັ້ນນະ ຫາຢາກເມືອເບິ່ງ ຢາກເມືອເບິ່ງເຕັມຕານະ ວ່າມັນເປັນແນວໃດ ຄືໂຫດແທ້ຫັ້ນນະ ຢາກເມືອເບິ່ງພີ່ນ້ອງເອີຍ ວ່າຊິຢູ່ຈົບງານກໍຊິບໍ່ຈົບແລ້ວລະ ນ້ອງຫຼ້າກໍໄດ້ເນາະ ດຽວຊິເມືອພຸ້ນກ່ອນພີ່ນ້ອງເອີຍ ຖ້າວ່າເປັນຈັ່ງໃດກໍນ້ອງຫຼ້າຊິມາເລົ່າສູ່ FC ຟັງເນາະ ເອົາ ມີແຕ່ວ່າໂອເຄພີ່ນ້ອງ ໄປ ດຽວຂໍໂຕເມືອກ່ອນໄດ໋ພີ່ນ້ອງເອີຍ ບັດນີ້ຊິເມືອກັບທາງພໍ່ ຄືວ່າທາງເຈົ້າໜ້າທີ່ເພິ່ນກໍເອົາມາແລ້ວ ໃຜຊິຢາກເບິ່ງໂຕນະ. ເບິ່ງຢູ່ແປະເອີຍ ບໍ່ແມ່ນວ່າບໍ່ເບິ່ງ ເບິ່ງຢູ່ໄດ໋ເຈົ້າກໍໄດ້ ຊ້ອມຢູ່ ເຈົ້າຊິຮອດຕາລາງມື້ໃດ ໂອ້ ຫຍອກແປະພີ່ນ້ອງເອີຍ ໄປ ໄປຊະ ໂອເຄພີ່ນ້ອງ ໄປ ດຽວນ້ອງຫຼ້າຂໍໂຕເມືອກ່ອນເດີ ຊະ FC ເອີຍເນາະ ຖ້າເປັນຈັ່ງໃດດຽວນ້ອງຫຼ້າຊິເລົ່າສູ່ FC ຟັງເນາະ ເພາະວ່າທາງເຈົ້າໜ້າທີ່ເພິ່ນເອົາມາ ອັນ ທຳປະກອບແຜນ ຮັບຄຳສາລະພາບພີ່ນ້ອງເອີຍ ຢູ່ໃນເຮືອນຜູ້ຊ່ວຍເອງເລີຍເນາະ ເພິ່ນຊິເອົາມາມື້ນີ້ພີ່ນ້ອງເອີຍ ໄປ ຈັ່ງໃດກໍດຽວນ້ອງຫຼ້າຊວນ FC ມາເບິ່ງນຳກັນເນາະ ໜ້າຕາຄົນໂຫດພີ່ນ້ອງເອີຍ ເປັນແບບໃດເນາະ ເອົາ ມີແຕ່ວ່າໄປເບິ່ງນຳກັນພີ່ນ້ອງເອີຍ ມາ ໂອເຄເດີທຸກຄົນເດີເນາະ ຕອນນີ້ທາງນ້ອງສາຍຫຼ້າມາຮອດເຮືອນແລ້ວພີ່ນ້ອງເອີຍ ມາຜິດເວລາໜ້ອຍໜຶ່ງພີ່ນ້ອງເອີຍ ບໍ່ທັນຊ້ຳ ມາຮອດກໍພໍດີທາງເພິ່ນໄດ້ກັບເມືອແລ້ວເນາະ ເພິ່ນວ່າມາແປັບດຽວເພິ່ນເມືອວ່າຊັ້ນ ໂອ້ຍ ກຳລັງວ່າຊິມາເບິ່ງໜ້າຕາຄົນໂຫດມັນເປັນແບບໃດຫັ້ນນະ ກະມາກັບທາງພໍ່ພີ່ນ້ອງເອີຍເນາະ ຮະ ຢ່າ ບໍ່ເຫັນກໍຢ່າ ໂອ້ຍ ຄົນບາບເນາະ ບໍ່ໄດ້ເບິ່ງດອກ ຢ່າມັນໜ້າຕາຄົນບາບ ບໍ່ເຫັນດອກ ບໍ່ຢາກເບິ່ງ ຖາມໝູ່ນ້ອງຄອງກ່ອນ ເປັນແນວໃດ ໄປຫຼິ້ນ ໄປເບິ່ງນ້ອງຄອງກ່ອນພີ່ນ້ອງເອີຍ ທາງນ້ອງຄອງກ່ອນເນາະ ໂອ້ ເພິ່ນໄດ້ທັນເຫັນບໍ່ເນາະ ເຮົາຊິມາບໍ່ທັນຊ້ຳພີ່ນ້ອງເອີຍ ນີ້ຮອຍລົດເພິ່ນໄດ໋ນີ້ເນາະ ເບິ່ງຮອຍລົດເຈົ້າໜ້າທີ່ນະພີ່ນ້ອງເອີຍ ເອົາມາແປັບດຽວໄດ໋ ທາງຊາວບ້ານເຮົາກໍ ເມືອພ້ອມຕຸຊິດບໍ່ຈັກ ຮະ ເມືອພ້ອມຕຸຊິດແລ່ນເຂົ້າ ຈັ່ງວ່າຢ້ານຢູ່ ຈິງໆ ຕຸຊິດໜ້າຈະເຫັນກວ່າ ແປັບດຽວເລີຍເນາະ ເພິ່ນທາງຊາວບ້ານເພິ່ນເລົ່າກັນມາວ່າ ແປັບດຽວເພິ່ນເມືອວ່າຊັ້ນ ລົດແລ່ນເຂົ້າມາເລີຍຫົວເນາະ ບໍ່ແມ່ນ ຜູ້ຖາກໜ້າຈອດຢູ່ນອກ ເຫັນໄໝເນາະ ສະບາຍດີ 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 ເພິ່ນກໍມາຢູ່ນີ້ຈຸດດຽວເນາະ ໂດຍ ເພິ່ນມາຄຸຍຢູ່ນີ້ຈຸດເຈືອຂອງເຮົານີ້ເນາະ ຕອນເພິ່ນທຳແຜນກະເພິ່ນບໍ່ໃຫ້ອ້າຍນ້ອງຢູ່ຈັກຄົນ ບໍ່ ເຮົາອອກໄປໝົດ ເພິ່ນມາແຕ່ເພິ່ນ ເພິ່ນກະຢ້ານເດ້ເນາະ ເຮົາວ່າຊິມາເບິ່ງບໍ່ທັນຊ້ຳ ໂອ້ຍ ໄປກ່ອນ ແປັບດຽວເຫັນເພິ່ນເລົ່າກັນຢູ່ ວ່າຊິມາເບິ່ງຄົນບາບບໍ່ເຫັນຊ້ຳ ຢ່າມາເບິ່ງໜ້າຕາຄົນໂຫດນະ ມັນເປັນແບບໃດນະ ຄືກະເດກະດໍແທ້ ຄືເຮັດພິລຶກພິໂລແທ້ຫວາ ບໍ່ທັນຊ້ຳພີ່ນ້ອງເອີຍ ທາງຊາວບ້ານເພິ່ນໄປເຫັນບໍ່ຊະ? ເພິ່ນກຳລັງມາພີ່ນ້ອງເອີຍ ຄວາມເສຍໃຈ ຄິດຖືກໄປໄດ້ ແບບຄວາມຄິດຄວາມຢາກຫາ ໄປ ໄປ ໄປບ້ານເພິ່ນແລ້ວ ເອົາລະມືໄປ ເອົາລະມືໄປ ເອົາມື ວ່າຂໍເຮັດແດ່ລູກເອີຍ ຈັກບາດຈັກໃດແມ່ ຊິເຮັດເບິ່ງ ມັນບໍ່ດີໃນໃຈເລີຍ ໃຜກໍຢາກຮ້າຍເນາະ ໂອ້ຍ ມັນຄາໃຈນີ້ນະ ຂອງລະມັນແກ່ເກີບ ມັນຂ້ອຍບໍ່ ແມ່ຂ້ອຍຕາຍຢູ່ພື້ນດິນ ເຈົ້າຍັງຍ່າງຢູ່ເນາະ ມັນວ່າບັດຖອດເກີບແກວ່ງ ຈັກຊິຖືກຕຳຫຼວດຈັກຫຍັງລະ ມັນກິນຫຍັງ ແລ້ວບັດນີ້ໄປພຸ້ນ ຄືໄປພຸ້ນ ກໍໄປຫັ້ນ ຄັນເຂົາມີລຳຊາຍອ້າຍນ້ອງເກັ່ງ ລະວັງເດີ ກໍໄປເຖົ້າກະເຜືອກນະ ຮັກຊາໄດ້ກຸ້ມບໍ່ ກໍວ່າ ອັນນີ້ເຂົາບໍ່ມີລຳຊາຍອ້າຍນ້ອງເກັ່ງຊື່ ກໍວ່າ ຮັກຕຳຫຼວດກໍເອົາບໍ່ໄດ້ດອກ ຄັນເຂົາຂຶ້ນແຮງ ກໍວ່າ ເອົາໄປ ໄປ ເຮັດແມ່ນຄອມແມ່ບ້ານພຸ້ນນະ ໄປ ນາກໍ ເມືອ ເຮົາບໍ່ຢູ່ ເມືອເລີຍເນາະ. ເມືອສູ່ເມືອຕ່າງຫາກ ເມືອເອົາຂໍ້ມູນຕ່າງຫາກ. ຄັນເອົາໄປໃນບ້ານເດືອນະ ຢ້ານນ້ຳຢູ່ມື້ນີ້ນະ. ຄືບັດນີ້ອັນ ເຂົາບໍ່ໄຫວນະ ເຂົາບໍ່ໄຫວນະ. ເຂົາໄປ ເຂົາວ່າໃຫ້ມັນໄປ ເຂົາວ່າໃຫ້ມັນເຮັດບໍ່. ອ້າວ ເຂົາບອກ ເອົາແຫຼະ ເອົາບໍ່ຮູ້ວ່າ ເຮົາບໍ່ໃຫ້ຂອງ ຫຍັງເຮົາຊິເຂົ້າ ເຈົ້າເຮັດແກງເກີບໃສ່ໜ້າຕາເຈົ້ານາຍເພິ່ນ ມາເຈົ້າຜິດຈັກແລ້ວ ມັນຜິດເນາະ ຂຶ້ນແລ້ວກໍວ່າເຈົ້າຢ້ານຜິດ ມັນຂຶ້ນແລ້ວມັນຢ້ານຜິດ ເຂົາແຮ່ງຜິດເລີຍ ເຈົ້າຢ້ານຜິດເດ້ ເຂົາຊິຂ້າບໍ່ ເຂົາວ່າ ອັນນີ້ເກີບວ່າເຂົາຂ້າຖິ້ມຄົນ ເຮົາວ່າບໍ່ຜິດບໍ່. ອັນນີ້ແກງເກີບໃສ່ຍັງວ່າ ມັນເຫຼືອໃຈເນາະ ມັນ ໃຫ້ແດ່ ມັນລັງບົກໆ ຂ້ອຍຕັ້ງ ມາຍັງສູນທັນ ສູນນຳ. ເຈົ້າເປັນໃດ ເຂົາວ່າເພື່ອງຈັ່ງຂ້າລູກຕີເມຍ ຈັ່ງວ່າທຳລາຍຮ່າງກາຍລູກເມຍ ມັນຜິດຫຍັງ ເຂົາວ່າຄົນ ລູກເມຍເຈົ້າຜິດ ຜິດຫຍັງ ລາວຢາກໄດ້ຜົວໃໝ່ ຢາກປະກັບຂ້ອຍ ຢາກໄດ້ຜົວໃໝ່. ເຈົ້າເຫັນກັບຫູກັບຕາຈັກເທື່ອ ຂ້ອຍວ່າ ວ່າລູກເມຍເຈົ້າຢາກໄດ້ຜົວໃໝ່ ຄືໄປຂີ້ກໍໄປນຳກັນ ໄປຍ່ຽວກໍໄປນຳກັນ ເຈົ້າກັບເມຍເຈົ້າ ຂ້ອຍວ່າ ເຈົ້າກໍລູກຫຼານຂ້ອຍ ທັງເມຍເຈົ້າກໍລູກຫຼານຂ້ອຍນະ ຂ້ອຍວ່າ ຂ້ອຍທາງໜ້າກໍອັນໄຟ ທາງຫຼັງກໍແດດ ຂ້ອຍວ່າ ລູກຫຼານເອີຍ ເຈົ້າເປັນຫຍັງ ຄັນວ່າເຈົ້າບໍ່ພໍໃຈ ເປັນຫຍັງເຈົ້າບໍ່ປະ ຂ້ອຍວ່າ ຜູ້ຍິງບໍ່ໄດ້ອຶດ ເຈົ້າບັດເຮັດແບບນີ້ບໍ່ເປັນ ຂ້ອຍວ່າ ອັນນີ້ກໍບາບກຳຂອງເຈົ້າເດີ ຂ້ອຍວ່າ ເຈົ້າເຮັດເຈົ້າເອງ. ເຈົ້າໄປຕີວ່າ ໂອ້ຍ ຂ້າງ ທັງແມ່ຍິງຜູ້ຊາຍ ທັງລູກທັງເມຍ ເຮັດຂ້ອຍແທ້ ບັດເອີຍ ທາງອື່ນເຮົາປະ ບໍ່ໃຫ້ເຈົ້າຄຶດ ຂ້ອຍວ່າ. ຊິເປັນຫຍັງ? ບໍ່ໃຫ້ຄຶດດອກ ລາວບໍ່ຄຶດດອກ ຕາຍກໍຢ່າຂ້ອຍ. ມີຄວາມສະບາຍ ນີ້ ຄຸມື້ຢູ່ໃນຄຸກກັບຢູ່ນຳລູກນຳເມຍໄດ້ກວ່າ ໄດ້ດີ ຂ້ອຍວ່າ. ໂອ້ຍ ແຕ່ຂ້າຂ້ອຍຢູ່ໃນຄຸກແລ້ວສະດວກສະບາຍໃຈຂ້ອຍ. ສະເພາະເຈົ້າຂ້າລູກຕີເມຍເນາະ ຂ້ອຍວ່າ. ສາທຸ ຂ້ອຍວ່າ ໃຫ້ສະບາຍ ລາວເວົ້າແນວນັ້ນເນາະ ຖືກຈິດໃຈເຈົ້າຊະ ຂ້ອຍວ່າ. ເຈົ້າກໍຕາຍຄາຄຸກ ຂ້ອຍວ່າ. ເວົ້າເຈົ້ານີ້ແຫຼະ. ຂ້ອຍຢູ່ໃນຄຸກສະບາຍກວ່າຢູ່ນຳເມຍ. ວ່າ ລາວຈະ ຍ່າງລົງໄປນັ້ນເນາະ. ຕີນ ແລະເຂົ້າໄປຊົງຂ້າເຈົ້າ ຂ້ອຍວ່າ ເຂົ້າໄປຊົງຂ້າ ໃນຕີນໃສ່ຖົງນີ້ກໍກັບມື ເນາະ. ຈະອັນເຂົາໃຊ້ຊົ່ວຄາວເດີນທາງອັນນີ້ຫັ້ນ ເມືອພຸ້ນເຂົາຊິໃຊ້ບັດນີ້ບໍ່ເຈົ້າ? ເຂົາແຮ່ງໃຊ້ໂຕໃຫຍ່ແລ້ວ ໂຊໃຫຍ່ໄດ້. ເຂົາໃຊ້ໂຊໃຫຍ່ແລ້ວໄດ້ ໂຊໃຫຍ່ແລ້ວບໍ່ ໂຊ. ເຂົາວ່າອັນນີ້ເວລາເດີນທາງໃຊ້ເປັນຫຍັງ ໃຊ້ເປັນຫຍັງ ສະດວກຫຼານເອີຍ ເຂົາວ່າໃຫ້ເຈົ້າສະດວກ ເຂົາວ່າ. ອັນລູກຫຼານຂ້ອຍຜູ້ຕາຍໄປກະ ລາວກໍວິດບາບວິດກຳກັບເຈົ້າແຫຼະ ເຈົ້າຜູ້ຢູ່ໄປກະມີຄວາມສຸກກວ່າມັນ ເຂົາວ່າ. ຂ້ອຍກໍເວົ້ານີ້ແຫຼະ ໃນຮົ່ມມັນກໍບົກວ່າ ຂ້ອຍຖາມ. ເອົາມານີ້ບໍ່? ມາພີ້ເນາະ ມາພີ້ ມາທຳແຜນ ທຳແຜນນີ້ແຫຼະ ຢູ່ໄປພຸ້ນອີກ. ກໍລໍເບິ່ງຄລິບ ຄລິບຕຳຫຼວດເນາະ ອີກ ແລ້ວກໍໄປພຸ້ນ ເນາະ ຕຳຫຼວດເພິ່ນກໍຖ່າຍຄລິບເດ້ ໄປໃຫ້ບ້ານຈັດການ ເພິ່ນຖ່າຍແລ້ວ ມີແຕ່ຖ້າເບິ່ງວ່າເພິ່ນເຮັດແນວໃດເນາະ ເພິ່ນເຮັດແນວໃດ ທາງເຈົ້າໜ້າທີ່ເພິ່ນ. ລາວນັ້ນນະ ຖາມໝອນຍາວບໍ່ມີ ເຂົາວ່າລູກເອີຍ ນີ້ເຂົາເອົາຜ້າຫົ່ມມັດຄໍໃຫ້ຍາວ ໃສ່ເຊືອກາລູກໄປຫຸ່ນໄດ້ຊະ. ໃຫ້ລາວເຮັດບັດນີ້ ລາວເຮັດບໍ່ໄດ້ ບໍ່ໄດ້ນະ. ເອົາຜ້າຫົ່ມມາ ແລ້ວກໍແທງ ນີ້ເດ້ ນີ້ຜ້າຫົ່ມມັນ ມາດຽວລະຕາມນັ້ນ ຢາກເຫັນເຂົາປິດປະຕູ ເຂົາບໍ່ໃຫ້ເບິ່ງ ເຂົາບໍ່ໃຫ້ເບິ່ງ ຢູ່ວ່າເຂົາໄລ່ໄປພຸ້ນ ເຂົາໃຫ້ອອກໝົດ. ໂອ້ຍ ແລະເຂົາເຈົ້າກໍຢ້ານຄືກັນ ຢ້ານມັນຊ້ຳຊ້ອນສອງ ເຮັດແນວເດີຈັກບາດລູກ ໂອ້ຍ ເຮັດບໍ່ໄດ້ ລາວຢາກເອົາ ໄດ້ ມັນບໍ່ດີໃນໃຈ ລາວຢາກໄດ້ຜູ້ໃໝ່ ຢາກມັກຜູ້ໃໝ່ ລາວຢາກໂຫຍຢາໃສ່ຫົວຂ້ອຍ ຢາກມັກຜູ້ໃໝ່ ປ້າ ເຖິງປານນັ້ນເນາະ ຄືວ່າເມຍເຈົ້າ. ສະເພາະເຈົ້າຂ້າເຈົ້າພັນ ສະເພາະເຈົ້າທຳລາຍຮ່າງກາຍເນາະ ຂ້ອຍວ່າ ໃຫ້ສະໃຈເຈົ້າຊະ ບັດນີ້ຫັ້ນ ແພງເຈົ້າເຮັດຫຍັງນະ? ໂອ້ຍ ບໍ່ໃຫ້ເຈົ້າເປັນຫ່ວງດອກອີນາຍ ບໍ່ໃຫ້ເປັນຫ່ວງນຳຂ້ອຍດອກ ຕາຍກໍຢ່າ ຂ້ອຍບໍ່ເວົ້າກໍໄດ້ເລື່ອງນັ້ນ ຂ້ອຍວ່າ. ບໍ່ໃຫ້ໃຜເປັນຫ່ວງ ບໍ່ເວົ້າກໍໄດ້ ເປັນເລື່ອງນີ້ ບໍ່ມີໃຜເປັນຫ່ວງດອກ. ທາງເມຍເຈົ້ານີ້ກະລູກຫຼານຂ້ອຍ ຂ້ອຍວ່າ ແມ່ເຂົາຫັ້ນ ຂອງພໍ່ເຖົ້າເຈົ້າກໍເປັນນ້ອງຊາຍ ເປັນນ້ອງຊາວແມ່ພໍ່ຂ້ອຍ ຂ້ອຍວ່າ ບໍ່ໄດ້ອື່ນບໍ່ໄດ້ໄກ. ບັດແມ່ເຈົ້າກໍເງົາດຽວກັບພໍ່ຂ້ອຍ ຂ້ອຍວ່າ ເຈົ້າໄປເຮັດແບບນີ້ ຂ້ອຍກໍບໍ່ສົງສານເຈົ້າອີກ ຂ້ອຍວ່າ. ຕາມໃຈເຈົ້າ. ແຕ່ເອື້ອຍມາກໍຍັງແຕ່ຫຼວງເດີ. ຕາຍແລ້ວບໍ່? ບັດເຂົາສືບສວນໄດ້ຂໍ້ມູນຫຼາຍເທື່ອ ເຂົາກໍລົງພຸ້ນແລ້ວ ເວົ້າລົງພຸ້ນແລ້ວ ຊວນພຸ້ນແລ້ວ. ຕຣຶບໃນໃຫຍ່ເອີຍ ຕຣຶບໃນໃຫຍ່ເອີຍ ລາວຊ່ວຍຊຽງຊວນກຶງ ເບຍລາວຊ່ວຍມາແອນກໍວ່າ ໄມ້ຕະເກີນມັນຄືດອກ. ລາວຊ່ວຍຊຽງຊວນຕຶງນະ ອັກບະລູ ລາວຍັງມາເລົ່າຢູ່ວ່າ ລາວຍັງ ລາວຊ່ວຍມາເລົ່າ ເຂົາຊ່ວງລົງຊວນແຖວນີ້ຫຼາຍເລີຍ ມັນວ່າ ເຈົ້າກໍບໍ່ຊິຢູ່ພຸ້ນແຫຼະ ຂ້ອຍວ່າ. ເຈົ້າກໍຍັງຢູ່ພຸ້ນ ຂ້ອຍວ່າ ຍັງບໍ່ລົງ ເບິ່ງລາວເວົ້າ ຄືຊິບໍ່ສຳນຶກຜິດເລີຍ ເບິ່ງລາວເວົ້າເນາະ. ສຳນຶກຜິດເລີຍ. ຄືແບບບໍ່ໄດ້ຜິດບໍ່ໄດ້ຫຍັງ. ຢູ່ຄຸກສະບາຍກວ່າຢູ່ກັບເມຍ. ຂ້ອຍວ່າສາທຸຫຼານເດີ ຂ້ອຍວ່າ. ແມ່ນລະ ຊິວ່າຂ້ອຍໃຫ້ສະບາຍເນາະ ຂ້ອຍຜິດໄປແລ້ວ. ວ່າຂໍໂທດອີ່ຫຍັງ ຍັງວ່ານີ້ ຍັງເລົ່າສູ່ຟັງຢູ່ເນາະ. ຍັງເວົ້າວ່າຂ້ອຍສະບາຍຢູ່ພຸ້ນ. ຍັງຊິແດງໃສ່ນະ ວ່າຄັກອີກວ່າມ່ວນ ວ່າຊິລວກແລ້ວວ່າຢູ່ໃນຄຸກ. ໃຫ້ຢຽບຫົວໃຈນະ ຄັນເວົ້ານັ້ນຊະ ຢຽບຫົວໃຈເລີຍວ່າຢູ່ນຳເມຍມັນຍາກກວ່າ ຢູ່ຄຸກກັນມັນສະບາຍ. ເມຍຢາກຜົວໃໝ່ ລາວເຫັນກັບຫູກັບຕາບໍ່? ອ້າວ ຂ້ອຍກໍຖາມອັນນັ້ນແຫຼະ. ຖາມ. ເປັນຫຍັງເຈົ້າຈຶ່ງວ່າ ຖາມຢູ່. ຂ້າພັນລັນເທບລູກເມຍ ເຈົ້າຈຶ່ງວ່າທຳລາຍຮ່າງກາຍລູກເມຍ ລາວຜິດຫຍັງ ຂ້ອຍວ່າ ເຈົ້າຈຶ່ງເຮັດແບບນີ້. ອ້າວ ຜິດຫຍັງ? ເມຍຂ້ອຍຢາກໄດ້ຜູ້ໃໝ່ ຢາກເອົາຜູ້ໃໝ່ ລາວຢາກໂຮຍຢາໃສ່ຫົວຂ້ອຍ ລາວຢາກເອົາຜູ້ໃໝ່. ເຖິງປານນັ້ນເນາະ ລາວມີຢາໃສ່ເຈົ້າ ຂ້ອຍວ່າ ເຈົ້າບໍ່ຄິດບໍ່ແມ່ຍິງ ຂ້ອຍວ່າ ຄັນລາວບໍ່ດີກໍເຈົ້າປະ ເຈົ້າໄປເອົາຜູ້ໃໝ່ ຂ້ອຍວ່າ ນີ້ເຈົ້າທຳລາຍຮ່າງກາຍລູກເມຍ ຊາດນີ້ເຈົ້າ ຂ້ອຍວ່າ ໃນຄຸກເຈົ້າຕາຍຄາຄຸກ ຂ້ອຍວ່າ ຂ້ອຍວ່າຕາຍຄາຄຸກເຈົ້າ ຂ້ອຍວ່າ ເຈົ້າເຮັດເຈົ້າເອງ ເຈົ້າທຳເຈົ້າເອງ ຂ້ອຍວ່າ. ລູກເມຍໄດ້ເຮັດນຳເຈົ້າ ກໍໄປຂີ້ໄປນຳກັນ ໄປຍ່ຽວໄປນຳກັນ ເຈົ້າຍັງເຖິງປານນີ້ ຂ້ອຍວ່າ ບາບກຳຂອງເຈົ້າ ສາທຸຫຼານນ້ອຍ ຂ້ອຍວ່າ ກໍເວົ້າເຈົ້ານີ້ແຫຼະ. ບໍ່ໃຫ້ເປັນຫ່ວງນ້ອງລະວ່າ ບໍ່ໃຫ້ເປັນຫ່ວງນຳເຂົາລະ ໃຜຊິເປັນຫ່ວງເຈົ້າ ຂ້ອຍວ່າ ການເຈົ້າຊິຕາຍຄາຄຸກ ຂ້ອຍວ່າ ເຈົ້າບໍ່ໄດ້ຢູ່ດອກ ໃນຊິໂນນີ້ ເຈົ້າເຂົ້າລົງສະຫວັນບ່ອນຄຸກມື ຂ້ອຍວ່າ ຂ້ອຍເວົ້າໃສ່ມັນກິນ. ລົງໃຈກໍ ຂ້ອຍວ່າທາງໄກແລ້ວເຂົາລົງພຸ້ນແລ້ວບັດ. ລົງ ບໍ່ໄດ້ຈັກຊີງ່າຍ ເຂົາບໍ່ 30 ປີພຸ້ນ. ຈັກເທົ່າໃດ ຈັກເທົ່າໃດແຫຼະ. ຈັກແຫຼະ ເຂົາຂະໜາດຄະດີທຳມະດາກໍຍັງ ຄັນຍົກຈັກຄຸກມືດສະຫວັນແລ້ວກໍເຂົາຂຶ້ນອັງຄຳ ເຈົ້າກໍຕາຍ ຈະຢູ່ໃສແລ້ວ. ເຂົາເຫັນບຸກທອນເນາະ ໄປຕັດສິນກັນກັບບຸກພັນ ບຸກທອນ 12 ປີ ບຸກພັນກໍ 6 ປີ ເນາະ ຢູ່ໃນ 3 ປີແຫຼະ. ເຈົ້າຢ່າຄິດວ່າ ຂ້ອຍນີ້ທຳລາຍຮ່າງກາຍລູກເມຍແຫຼະ ທັງອ້າຍນ້ອງລູກເມຍນີ້ເຮັດໃຫ້ຂ້ອຍ ເຈົ້າຢ່າໄປຄິດເດີ ຂ້ອຍວ່າ. ໄປຕູດແຕ່ຄືທາກໄດ້ ຈະເຂົ້າມາຈຸ ແລ້ວກໍແລ້ວ ແຕ່ມັນໄປຕາມ ໂອ້ຍ ໃຊ້ນີ້ກັນ ແຕ່ຄືກໍຍັງໜັກຢູ່ ມັນໄປ ໄປຊົງໝໍ້ເຂົ້າໃຫ້ເຈົ້າກິນ ຍັງໜັກກວ່າ ຊົງເທື່ອດຽວແລ້ວເຈົ້າໄດ້ກິນບໍ່ ຂ້ອຍວ່າ ບໍ່ໄດ້ກິນ ຈັກປະໃສບໍ່ຈັກ ມັນວ່າ ເຈົ້າກິນຢູ່ໃສຊັ້ນ ຄູ່ມື້ໃຜໃຫ້ກິນບໍ່? ບໍ່ໄດ້ກິນແລ້ວ ມັນວ່າ ກິນນຳໝູ່ແລ້ວ ມັນວ່າ. ກໍເອີຍກໍແຍ່ກໍຈະກັບ ກິນນຳໝູ່ແລ້ວ ມັນວ່າ ກໍເຂົ້າມາສົ່ງບໍ່ຈັກບໍ່ເຫັນ ມັນວ່າ. ສະແດງຕານາຍ ຂ້ອຍເຮັດຜິດພາດໄປແລ້ວ ຂ້ອຍ ເນາະ ເຂົາເຈົ້າບໍ່ໄດ້ສົ່ງເລີຍເນາະ ເພາະເຈົ້າເຂົາບໍ່ໄດ້ສົ່ງເລີຍເນາະ. ໄປສົ່ງຍັງຢູ່ຊິໂນຢູ່ນີ້ ວ່າສົ່ງເຂົ້າສົ່ງນ້ຳບໍ່ ເຈົ້ານ້ອງບໍ່ໄປສົ່ງ ເຂົ້າມາສົ່ງເທື່ອດຽວ ມັນເວົ້າ ບໍ່ໄດ້ກິນ ບໍ່ໄດ້ກິນ ວ່າຈະເຂົ້າໄປໃສ ມື້ຂຶ້ນມາ ຈະກິນຢູ່ໃສ ຈັ່ງກິນ ບາດດຽວ. ຂ້ອຍວ່າຢູ່ວ່າຕຳຫຼວດເຮັດຫຍັງວະນີ້ ໃຊ່ກໍເຈົ້າງອນຮັກ ແຕ່ມື້ລະເປັນ ມື້ຄືວ່າບໍ່ມາ ເຮົາເວົ້າ ມາມື້ນີ້ມັນຫຼາຍຊົ່ວເລີຍ ເຮັດແບບນີ້ດອກ. ຈື່ເຮີ້ຍ ພໍ່ກິນຫຼາຍ ຊື້ຂະໜົມໄຂ່ໃຫ້ລາວຫ້າຫົກອັນ ແລະເງິນໃຫ້ແສນໜຶ່ງ ພໍ່ກິນດາໃຫ້ມັນກໍນີ້ ແລະເຂົ້າແມ່ຊົມມັນລາບກະຕ່າຍກັບເຂົ້າໃຫ້ມັນນັ້ນ ໃຫ້ກໍຊິໄດ້ ກັບເງິນນັ້ນແສນໜຶ່ງ. ໂອ້ຍ ໃຫ້ມັນນະ ຕຳຫຼວດກໍເອົາມາແລ້ວ ອັນນັ້ນເອງຈ່າຍເລີຍ ຄົນໂທດເນາະ ຂອງຢູ່ຂອງກິນ ເງິນຄຳກໍກົວໝົດແລ້ວ. ເຂົາເວົ້າຈະຄ່ອຍນີ້ ໄອຍະການຂອງເຂົາເວົ້ານີ້ ເຂົາກໍບໍ່ວ່າຫຍັງດອກ ເຮົາບໍ່ທັນໄດ້ເວົ້າວຽກລະອາທອນຂອງມັນນັ້ນ ຍັງບໍ່ທັນໄດ້ວ່າ. ເພິ່ນວ່າຕັດສິນໂທດຫຼວງອັນ 10 ປີ. ໂທດຫຼວງນະ ແຕ່ໂທດຢູ່ບ້ານເຮົາຍັງບໍ່ທັນໄດ້ວ່າ ບ້ານເຮົາບໍ່ທັນໄດ້ປະກອບເດ້ ປະກອບວ່າມີຈັກປີ ຈັກປີ ຍັງບໍ່ທັນໄດ້ວ່າ. ຂ້ອຍຖາມແລ້ວຢູ່ແຂວງກໍນີ້ ຖາມ ແລ້ວເພິ່ນຖາມມາອີກ ເພິ່ນເວົ້າສູ່ເຮົາຟັງກີ້ນີ້ ເພິ່ນວ່າ ກຳນົດມັນມາຈັກປີ ຄົນແບບນີ້ ໂທດຫຼວງ 10 ປີ ລາວເວົ້າ ເພິ່ນຜູ້ສານຕັດສິນເດ້ ລາວເວົ້າວ່າ ແຕ່ເຈົ້າປະກອບຍັງບໍ່ຈັກ ລາວເວົ້າ 10 ກະ ຕົວປະກອບເນາະ ຄັນເຈົ້າມີ ປະກອບວ່າ ເຈົ້າໄປອາທອນອີກ ຄົນຜູ້ນີ້ຫັ້ນນະ ແມ່ນບໍ່? ເຮົາອາທອນຂຶ້ນໄປວ່າໃຫ້ຕາຍຄາຄຸກບໍ່ ຫຼືວ່າໃຫ້ຕະຫຼອດຊີວິດ? ແມ່ນ ເງິນໄປອາທອນໃຫ້ມັນຕາຍແລ້ວບັກອັນນີ້ ຕາຍຄາຄຸກ ມັນມີຕ່າງຫາກແລ້ວນະ ເລື່ອງກົດໝາຍ ກົດໝາຍ ເພິ່ນບອກ ທາງພີ້ເຮົາເງິນເຮົາເນາະ ເງິນເຮົາຕົວນີ້ເນາະ ແຕ່ວ່າໂທດຫຼວງເຂົາບອກແລ້ວ ບອກເຮົາມານີ້ ເຂົາວ່າມີແຕ່ 10 ປີ ອັນນັ້ນເພິ່ນເວົ້າຕາມໂທດຫຼວງ ໂທດຫຼວງ ແຕ່ເຮົາມີໃຈຄິດ ບໍ່ແມ່ນເຂົາບໍ່ບອກເດີ ຕາຍແລ້ວບັດນີ້ບໍ່ໃຫ້ອອກຕະຫຼອດຊີວິດ ແຕ່ວ່າຖ້າເຈົ້າວ່າ ໂອ້ຍ ຂ້ອຍຈະ ຊີວິດໃຫ້ມັນເຖິງ ອາທອນໃຫ້ຊາໝໍນີ້ໃຫ້ມັນຈົບເລີຍ ວ່າຄຸກເດືອນໃດບໍ່ຈັກ 2-3 ເດືອນນີ້ ມັນແບບຊີ້ແຫຼະ ເຂົາເຈົ້າຈຶ່ງວ່າໃຫ້ມີຄ່າຫົວຫັ້ນນະ. ໂທດຫຼວງວາງອອກມາແລ້ວ ເຮົາກໍຖ້າວາງຈະໄດ້ຄ່າຫົວເທົ່າໃດ ເຮົາຢູ່ໄດ້ 300 ລ້ານ 400 ລ້ານ ເຂົາມີເງິນເສຍກະເຂົາເອົາເງິນຕົວນີ້ແຫຼະໄປຈຳຄຸກ. ແລ້ວຍັງບໍ່ນຳເຂົາອີກ ເຂົານີ້ຫັ້ນໃຫ້ເວົ້າໄວໆ ເວົ້າ 300 ລ້ານ ແອນນຳເຂົາ ແອນນຳເຂົາວ່າ ຢູ່ແຂວງເຮົາວ່າ ໃຫ້ແຕ່ເຈົ້າມາພົວພັນນຳນາຍບ້ານກ່ອນ ແຕ່ນາຍບ້ານບໍ່ຕົກບໍ່ແຕກວ່າ ສອງຄຳສອງຄຳບໍ່ຕົກລົງ ຍັງມາສົ່ງເສຍຂ້ອຍ ເຂົາເວົ້າ ຄັນວ່າ ໂອ້ຍ ເຂົາບໍ່ພໍໃຈເສຍວ່າຊ່ຳນັ້ນ ບໍ່ຄ່ອຍລວມກັນ ເພິ່ນເວົ້າວ່າ ມາ ມາ ໃຫ້ເວົ້າຂັ້ນບ້ານຊະກ່ອນ ຂັ້ນບ້ານມາແລ້ວ ຂັ້ນເຂດ ຂັ້ນເຂດມາແລ້ວ ຂັ້ນເມືອງ ຂັ້ນເມືອງມາແລ້ວ ແຂວງ ແລ້ວ ໂອ້ ເວົ້າຫຼາຍເທື່ອຫຼາຍ ຫຼາຍບ່ອນ ເຂົາໃຫ້ເວົ້າໃນບ້ານກ່ອນ ແລ້ວບັດນີ້ ໃຫ້ຟັງກະແສໃນບ້ານກ່ອນ ເຂົາເວົ້າ ຂັ້ນບ້ານກ່ອນ ເຂົາບອກຂ້ອຍ ພວກແຂວງມາບອກມື້ນີ້ກໍດີ ເວົ້າ ເວົ້າເອງ ເຮົາປຶກສານຳໝົດ ມື້ນີ້ກໍດີ ເວົ້າ ພວກແຂວງມາກໍດີ ເຂົາວ່າ ມາເວົ້າອີກ ເອົາ ເວົ້າເບິ່ງກ່ອນ ເຂົາເວົ້າຫັ້ນນະ ເວົ້ານຳຂັ້ນບ້ານ ໄປເຊຕາກໍມັນໄດ້ ເວົ້າພອນພຸ້ນພອນພີ້ ຈະມາລົບມາລວຍເອົາກັນນີ້ ເປັນຈະມອມເປີ ທຳບຸນໃຫ້ແລ້ວ ເຮັດບຸນໃຫ້ແລ້ວ ເຂົາລູກເມຍຂ້າກັນ ອັນນີ້ຂ້າຫົວໃຈ ແລ້ວກໍແລ້ວແຫຼະ ໂອ້ ສະບາຍ ມີໂທດມາໃສ່ ເຫັນບໍ່ ຄົນມານີ້ ຂ້ອຍປຶກສານຳຄົນເດ້ ພວກແຂວງ ພວກ ເຈົ້າເພິ່ນເລືອກ ໃຜຊິຂ້າເຈົ້າເພິ່ນເລືອກ ອ້າວ ເພາະວ່າ ຂ້າແລ້ວເຮັດບຸນໃຫ້ ເລື່ອງປຶກສາບໍ່ແມ່ນເນາະ ມັນບໍ່ມີ ອາການແບບນີ້ແຫຼະ ບັດເຫຼືອ ແລ້ວໄປອັນເນີ້ຍກໍຂັ້ນບ້ານໄວ້ ແລ້ວໄປອັນເນີ້ຍ ບັກຂັ້ນບ້ານເນີ້ຍຕົກແຕກວ່າ ສອງກ້ຳສອງພາຍວ່າ ມະຕິຕົກລົງວ່າ ແຂວງ ມັນມີສາມຕອນ ຂັ້ນເຂດ ຂັ້ນເມືອງ ຂັ້ນໄປແລ້ວມັນຫຼາຍຂັ້ນ ໄປລະບາຍ ມັນກໍຍັງໂມມາຄືເກົ່າ ຢູ່ບ້ານຄືເກົ່າ. ນີ້ ຮີດຄອງປະເພນີບ້ານເຮົາວ່າແນວໃດ ອັນນັ້ນກໍບໍ່ຄອງເຖົ້າແກ່ ໃນ ຄັນເຮົາບໍ່ຍິນຍອມແຫຼະ ຂຶ້ນມາຄືເກົ່າ ໄປເຂດ ໄປເມືອງ ໄປແຂວງ ຄັນເຮົາບໍ່ຍິນຍອມເອົາມັນໜ້ອຍ ຄືປຶກສາຢ່າງນີ້ໄດ້ຕ່າງຫາກແຫຼະ ຄັນເຈົ້າວ່າເອົາໜ້ອຍກໍເອົາແຫຼະ ມັນແລ້ວຢູ່ຂັ້ນບ້ານ. ຍັງກ່ຽວມາບ້ານໆຄືເກົ່າຫັ້ນ. ປຶກສາກັນ ເຮົາກໍຈະພໍໃຈເອົາບໍ່ ຊ່ຳນັ້ນຊ່ຳນີ້ ເວົ້າຂັ້ນບ້ານ. ເຮົາບໍ່ທັນວ່າ ບໍ່ທັນ ພໍໃຈເອົາກໍແລ້ວ ຂັ້ນບ້ານກໍແຮ່ງຈະຖືກເນາະ ສອງກ້ຳສອງພາຍເຮົາ ຂັ້ນບ້ານກໍເຂດ ເມືອງ ແຂວງ ແລ້ວເຮົາເວົ້າຊ່ຳນັ້ນແຫຼະ ນາຍບ້ານວ່າຫົວໜ້າເຂດເຮົາຕັດເບິ່ງ ມື້ໃດ ຫົວໜ້າກຸ່ມເນາະ ມື້ໃດເຂົາຈະຕົກລົງ ພໍຊ່ຳໃດເຮົາພໍໃຈເອົາບໍ່ ບໍ່ພໍໃຈເອົາເຮົາກໍ ໄດ້ຫຼາຍ ຟ້ອງຮ້ອງຕໍ່ ແມ່ນບໍ່ຄັນເຮົາ ແມ່ນແຫຼະ ເກັບຖອນຕໍ່ ເອົາຖອນຕໍ່ບາດນີ້ ຮອດເມືອງ ນັ້ນແຫຼະ ເພິ່ນຈຶ່ງໃຫ້ ເມືອງບໍ່ແລ້ວແຂວງ ວ່ານັ້ນໄດ໋ ມັນເລື່ອງ ມັນເປັນແຕ່ລະຂັ້ນໄດ໋ ອຶດບໍ່ບ່ອນໄປ ສີ່ຂັ້ນຫ້າຂັ້ນບໍ່. ອັນນັ້ນແຫຼະ ຈັ່ງວ່າເຂົາບອກຂ້ອຍແລ້ວ ມື້ນີ້ເຂົາເວົ້າ ໃດກໍໃຫ້ບ້ານ ເມືອງລະແຂວງ ລະດົມກ່ອນ ເຂົາເວົ້າ ກາງພຸ້ນ ແນ່ນອນ ເຂົາກໍໄດ້ຂັ້ນພື້ນຖານກ່ອນແຫຼະ. ໃຫ້ຢູ່ພື້ນຖານບ້ານເຮົາກ່ອນ ລາວເວົ້າ. ພີ່ນ້ອງ ຂໍອະນຸຍາດເນາະ ວາບມາຮອດເຮືອນກ່ອນ ເພາະວ່າຄົນເຂົ້າມາເຕັມຢູ່ຫັ້ນເນາະ ແຊວໆຢູ່ ບໍ່ຈັກແນວຄຳເລົ່າ ພີ່ນ້ອງເອີຍ ມັນຈັກສຽງໃບສຽງຢາ ຍົວໆໆຢູ່ເນາະ. ມີແຕ່ວ່າເຮົາກະມານັ່ງຄຸຍກັບທາງພໍ່ກ່ອນພີ່ນ້ອງເອີຍ ເລັກນ້ອຍ ມາບໍ່ທັນຊ້ຳເນາະ. ວ່າຊິມາເບິ່ງນະພີ່ນ້ອງເອີຍ ວ່າຊິມາເບິ່ງໜ້າຄົນໂຫດນະເນາະ ສຸດທ້າຍບໍ່ໄດ້ເບິ່ງຊ້ຳນະ. ຄົນບຸນບໍ່ເຫັນໜ້າຄົນບາບ. ໂອ້ຍ ຢ່າມັນເນາະ ກະສູນນຳຊາ ອັນນຳຍາດຕິພີ່ນ້ອງເພິ່ນຢູ່ເນາະ ພີ່ນ້ອງເອີຍ. ລາງຄົນກໍວ່າປົດເກີບດຶກໃສ່ກໍມີ ວ່າເນາະ. ເອົາຂຶ້ນລົດໄວ້ເນາະ ຊັ້ນເກີດຕຳຫຼວດຖືເກີບເນາະ. ໂອ້ຍ ຈັກຊິແມ່ນໃຜຖື ພີ່ນ້ອງເອີຍ. ຢ້ານຕຳຫຼວດແຫຼະ ຕຳຫຼວດເປັນຄົນຈູງເດ້. ໂຢເນາະ ຖືວ່າຕຳຫຼວດແຮງລະ ສູນເດ້ພີ່ນ້ອງ ມັນຢາກຮ້າຍ ເຂົາບໍ່ຢ້ານຜິດຫຍັງໃດ ໃຜກໍຄືກັນພີ່ນ້ອງ. ອັນນີ້ຍັງດີແຕ່ເບົາຄຳເພິ່ນໄປໄທແລ້ວເນາະ. ຄັນເບົາຄຳເພິ່ນຢູ່ຈັກຊິວ່າແນວໃດພີ່ນ້ອງເອີຍ. ຕຳຫຼວດກໍຢ້ານຈະໄດ້ອັນນັ້ນກຸມຈັບຕົວເບົາຄຳມາລະ. ໂອ້ ລູກຊາຍເພິ່ນຊ້ຳ ພີ່ນ້ອງ ເບົາຄຳກໍໄດ້ເນາະ. ຂະໜາດນີ້ຍັງພໍແຮງເລີຍ ເພິ່ນເອົາມາແປັບດຽວແລ້ວເພິ່ນເອົາເມືອເລີຍ. ເຮົາກໍຍັງມາບໍ່ທັນຊ້ຳເນາະ. ບໍ່ເກີນ 10 ນາທີເນາະ. ຟັງຈາກອັນຍາດຕິພີ່ນ້ອງເພິ່ນເລົ່າເນາະ ທາງຊ່າງພຸດເພິ່ນນີ້ບໍ່ສຳນຶກເລີຍເພິ່ນວ່າ ພີ່ນ້ອງ ບໍ່ສຳນຶກຜິດເລີຍເນາະ. ແມ່ນ ເບິ່ງຈາກຄຳເວົ້າເພິ່ນ ແລ້ວກໍໜ້າຕາລາວເນາະ ຕາມຊາວບ້ານ ຕາມຍາດຕິພີ່ນ້ອງເຂົາໜອງຄອງອີ່ຫຍັງນີ້ ເພິ່ນເບິ່ງ ເພິ່ນແນມເບິ່ງກໍຍັງເວົ້າໃສ່ເຂົາອີກໄດ໋ ອີ່ແມ່ວ່າ ເຫັນເວົ້າໃສ່ກັບໜອງຄອງເຂົາຫຍັງອີກ ເຂົາເຈົ້າຖາມເບິດ ເວົ້າໃສ່ອີກ. ໂອ້ ເບິ່ງລາວຄືຊິບໍ່ຢ້ານຫຍັງເລີຍ. ໄດ້ຍິນລາວເວົ້າວ່າ ຈະໄດ້ເຫັນທາງເຂົາເຈົ້າເລົ່າ ທາງນ້ອງອັນນີ້ນະພີ່ນ້ອງ ທາງຍາດຕິພີ່ນ້ອງ ທາງ ຫຼືວ່ານາຍບ້ານເນາະ ເພິ່ນຖາມມາວ່າ ທາງຊ່າງພຸດນີ້ຈັ່ງໃດພີ່ນ້ອງເອີຍເນາະ ບໍ່ມີຄວາມສຳນຶກຜິດອີ່ຫຍັງເລີຍ ຖາມອີ່ຫຍັງກະເວົ້າແບບບໍ່ຢ້ານນະ ຢູ່ຄຸກສະບາຍລາວເວົ້າ ສະບາຍກວ່າ ສະບາຍກວ່າຢູ່ນີ້ລາວວ່າ ປ້າ ເວົ້າໂຫດຂະໜາດພີ່ນ້ອງເອີຍ ສຳພໍລາວຈັ່ງກ້າເຮັດກັນເນາະ ຈັ່ງກ້າເຮັດກ້າກະທຳປານນີ້ຫັ້ນນະ ຢາກ ຮອດເວລາກິນເຂົ້າ ເຂົາເອົາເຂົ້າມາໃຫ້ກິນລາວ ເນາະ ເວົ້າໄດ້ ສະບາຍ ໂອ້ຍເນາະ ເປັນເຮົາມຶນແທນນະບັດນີ້ ບໍ່ໄດ້ອົກຫຍັງເຂົາ ບໍ່ຊິໄດ້ຊ່າງແປະບໍ່ໄດ້ຢູ່ນີ້ເນາະ ຊິເຊຍໃຫ້ຊ່າງແປະໄປ ຊິບໍ່ໄດ້ຊ່າງແປະບໍ່ໄດ້ຢູ່ນີ້ເນາະ ຊິເຊຍຊ່າງແປະໄປພຸ້ນ. ເອົາເນາະພີ່ນ້ອງເນາະ ມີແຕ່ວ່ານ້ອງຫຼ້າກະຟັງໄດ້ປະມານນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍຝາກ FC ເປັນກຳລັງໃຈຄືເກົ່າເນາະພີ່ນ້ອງເນາະ. ເອົາ ບາຍບາຍ ເອົາ ສະບາຍດີທ່ານພໍ່ ພີ່ນ້ອງເອີຍ ສະບາຍດີ. ເລື່ອງຊີ້ນຊອຍຈຸເຮົາໄດ້ຊະ ຕອນທ່ຽງ ພໍດີເບິດເລີຍພີ່ນ້ອງເອີຍ ງົບກໍໄດ້ເນາະ ນຳນ້ອງຫຼ້າກໍພໍດີຊື້ຊີ້ນ ແລ້ວກໍເບິດ ແລ້ວກໍໃຫ້ພໍ່ຕູ້ນຳ ພໍ່ຕູ້ກໍໃຫ້ 300,000 ເນາະ ແລ້ວກໍຊື້ຊີ້ນ 300,000 ພີ່ນ້ອງເອີຍ. ຊື້ປາກອມຍັງເປັນເງິນພໍແລ້ວບັດນີ້ເນາະ. ໂອ້ ກໍຕົວນັ້ນແຫຼະເນາະ ເດ ຂ້ອຍຊື້ມາເດ້ມື້ເຊົ້ານີ້ກໍໄດ້ ຊື້ແລ້ວ ຊື້ແລ້ວ ຊື້ແລ້ວມື້ເຊົ້ານີ້ ຜັກຫອມ ບັກນາວ ຂ້ອຍຊື້ມາໃສ່ອັນເລືອດແປງເປັດເດ້ ຊື້ມາບັກຫຼາຍໜຶ່ງ ພໍຢູ່ດອກ ພໍຢູ່ດອກ. ເອົາ ໂອເຄ ໂອເຄ ເອົາ ບາຍບາຍ ສະບາຍດີທັງພໍ່ເນາະ. ສະບາຍດີ.